ວັນທີ 1 ເມສາ 2026 ນີ້ ຢູ່ສະໂມສອນໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໄດ້ຈັດຕັ້ງພິທີປະກາດຊັ້ນໃຫ້ນາຍທະຫານຂອງຕົນ ໂດຍການເຂົ້າຮ່ວມເປັນປະທານ ສະຫາຍພັນເອກ ສຳລີ ຈັນທະວົງ ຫົວໜ້າການເມືອງໂຮງຮຽນ, ມີຄະນະພັກຄະນະບັນຊາ, ຫ້ອງການ, ກອງພັນ, ພະແນກການທີ່ກ່ຽວຂ້ອງ ຕະຫຼອດຮອດພະນັກງານທີ່ໄດ້ຮັບຊັ້ນ ແລະ ຍົກຂັ້ນເງິນເດືອນເຂົ້າຮ່ວມ. ສະຫາຍພັນໂທ ສາລະສິນ ພັນວິຄຳ ຮອງຫົວໜ້າພະແນກພະນັກງານໂຮງຮຽນ ໄດ້ຂຶ້ນຜ່ານຂໍ້ຕົກລົງກະຊວງປ້ອງກັນປະເທດ, ກົມໃຫຍ່ການເມືອງກອງທັບ ວ່າດ້ວຍການເລື່ອນຊັ້ນ, ເລື່ອນທຽບຊັ້ນໃຫ້ນາຍທະຫານຢູ່ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ. ໂດຍອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວໃນພາກທີ 2 ໝວດທີ 3 ມາດຕາ 22 ແລະ 23 ວ່າດ້ວຍການເລື່ອນທຽບຊັ້ນ ແລະ ເລື່ອນຊັ້ນໃຫ້ນາຍທະຫານຢູ່ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ຈຳນວນ 47 ສະຫາຍ ແລະ ຍົກຂັ້ນເງິນເດືອນຈຳນວນ 10 ສະຫາຍ. ໃນນີ້ເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີ ສີ່ສະຫາຍ, ເລື່ອນທຽບຊັ້ນຮ້ອຍເອກຂຶ້ນຊັ້ນພັນຕີ 19 ສະຫາຍ, ເລື່ອນຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກ ຫົກສະຫາຍ, ເລື່ອນທຽບຮ້ອຍໂທຂຶ້ນຊັ້ນຮ້ອຍເອກ 12 ສະຫາຍ, ເລື່ອນທຽບຊັ້ນຮ້ອຍຕີຂຶ້ນຊັ້ນຮ້ອຍໂທ ສາມສະຫາຍ, ເລື່ອນຊັ້ນວາທີຂຶ້ນຊັ້ນຮ້ອຍຕີ ສາມສະຫາຍ ແລະ ຍົກຂັ້ນເງິນເດືອນຊັ້ນພັນໂທຂຶ້ນຮັບເງິນຊັ້ນພັນເອກຈຳນວນຫົກສະຫາຍ, ພັນຕີຂຶ້ນຮັບເງິນຊັ້ນພັນໂທ ສີ່ສະຫາຍ. ພ້ອມນີ້ສະຫາຍພັນເອກ ສຳລີ ຈັນທະວົງ ຫົວໜ້າການເມືອງໂຮງຮຽນ ຍັງໄດ້ເປັນກຽດປະດັບຊັ້ນໃຫ້ບັນດາສະຫາຍທີ່ໄດ້ຮັບຊັ້ນໃໝ່ ພ້ອມທັງມີຄຳເຫັນໂອ້ລົມ. ກ່ອນອື່ນສະຫາຍໄດ້ຍ້ອງຍໍຊົມເຊີຍຕໍ່ພະນັກງານທີ່ໄດ້ຮັບການເລື່ອນຊັ້ນທຽບຊັ້ນຄັ້ງນີ້ ແລະ ຍັງໄດ້ເນັ້ນໜັກໃຫ້ບັນດາສະຫາຍທີ່ໄດ້ຮັບການເລື່ອນຊັ້ນ ເອົາໃຈໃສ່ເພີ່ມທະວີການຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ, ເສີມຂະຫຍາຍຫົວຄິດປະດິດສ້າງເຂົ້າໃນແບບແຜນວິທີເຮັດວຽກ, ເພີ່ມທະວີການນຳພາບັນຊາ, ມີແບບແຜນດຳລົງຊີວິດທີ່ປອດໃສຂາວສະອາດ, ເອົາໃຈໃສ່ເຮັດສຳເລັດວຽກງານທີ່ການຈັດຕັ້ງມອບໝາຍໃຫ້ ໃຫ້ມີຜົນສຳເລັດເປັນຢ່າງສູງ, ສ້າງໃຫ້ຕົນເອງກາຍເປັນພະນັກງານຜູ້ສືບທອດປ່ຽນແທນທີ່ດີ ແລະ ໄວ້ວາງໃຈຂອງຂັ້ນເທິງ. ພວກເຮົາເຫຼົ່າທະຫານຂົວໜ້າ ມີຄວາມຮູ້ວິຊາ ຍ້ອນການສຶກສາສ່ອງຍັງທາງໃຫ້ ຊື່ສຽງໂຮງຮຽນວຽງໄຊ ດຽວນີ້ຍິ່ງກ້າວເດີນໄປ ພັດທະນາແບບໃໝ່ແຫ່ງຍຸກສະໄໝສັງຄົມຮຸ່ງເຮືອງ.